ຢູ່ຈອມພູຟາກພຸ້ນ ພຸ້ນນະ ຈະເປັນເມືອງໄຊສະຖານ ເຫັນບໍ່? ຕົວເມືອງຈະຢູ່ຈອມພູ. ເປັນຄັ້ງແລກທີ່ວ່າມາເຫັນຕົວເມືອງທີ່ວ່າເປັນລັກສະນະແບບນີ້ນະ ເປັນຕົວເມືອງທີ່ຢູ່ຈອມພູຈອມຜາແບບນີ້. ເຮືອນຂອງຊາວບ້ານຢູ່ນີ້ນີ້ ແບບວ່າທາງຈອມພູຟາກນີ້ນີ້ຈະເປັນເສັ້ນທາງລົດເນາະ ທາງດ້ານເທິງ ແລ້ວກໍທາງດ້ານລຸ່ມນີ້ກໍຈະເປັນເຮືອນ ເຮືອນກໍຈະແຕ່ງລຽບກັນ ຢູ່ຕາມຕີນພູແບບນັ້ນຈົນລົງໄປຮອດລຸ່ມເລີຍ. ວ້າວ ບັນຍາກາດຢູ່ບ້ານນີ້ຍອດເນາະ ວິວງາມ. ຕອນເຊົ້າບັນຍາກາດໜ້າຈະດີເນາະ ນ້ຳໝອກ ມີທະເລໝອກເລີຍເນາະ ບັນຍາກາດຕອນເຊົ້ານີ້. ຕອນນີ້ບ່າວຫຼັ່ງມາຕອນສວຍ ຕອນນີ້ກໍເປັນເວລາ 1 ໂມງ 1 ໂມງຕອນສວຍເນາະ. ຟ້າລົມໜາວເຢັນຂະໜາດເລີຍ. ເຂົ້າ ປ.ຫຍັງລະ? ປ.4. ນັກຮຽນ ປ.4. ໂຊກດີເດີນະ ວ່າເບິ່ງ ວ່າພ້ອມກັນ ໂຊກດີເດີເນາະ. ອອກຈາກໝູ່ບ້ານກອງທ່ຽງມານີ້ກໍຫຼາຍກິໂລເດ້ ປະມານ 10 ກິໂລພຸ້ນນະ. ແລ້ວນີ້ກໍມາຮອດບ້ານສາລາເນາະ. ກ່ອນຈະເຂົ້າບ້ານກໍຈະມີປ້ຳນ້ຳມັນຢູ່ນີ້ ເຫັນບໍ່? ມີປ້ຳນ້ຳມັນ ແລ້ວກໍມີຮ້ານຂາຍເຄື່ອງກໍ່ສ້າງນີ້ເນາະ. ມາເຫັນຄົກຕຳເຂົ້າແບບສະໄໝດັ້ງເດີມ ຢູ່ເຮືອນຫຼັງນີ້ເນາະ. ເບິ່ງ ປ້າ ບໍ່ຮູ້ວ່າຍັງໃຊ້ງານໄດ້ຢູ່ຫຼືບໍ່? ໜ້າຈະບໍ່ໄດ້ໃຊ້ງານແລ້ວເນາະ ເພາະວ່າບໍ່ເຫັນຮອຍທີ່ເຂົາເຈົ້າໃຊ້ງານ. ເປັນຄົກຕຳເຂົ້າ ຕຳແບບສະໄໝດັ້ງເດີມເນາະ ແບບເອົາຕີນຢຽບຫັ້ນນະ. ຊາວບ້ານກໍຈະແປະໄວ້ອັນຂ້າງເຮືອນແບບນີ້ເນາະ. ເຂົ້າມາໃນກາງບ້ານ ບັນຍາກາດເປັນຈິລີເລີຍ. ໂອ້ ຄືວ່າມີຄົກຕຳເຂົ້າຫຼາຍເນາະ. ຄັກໄດ໋ໝູ່ບ້ານນີ້ ບັນຍາກາດດີເນາະ. ດຽວພາມາເບິ່ງຄົກຕຳເຂົ້າຕົວນີ້. ນີ້ ອໍ ຕົວນີ້ໜ້າຈະຍັງໃຊ້ງານໄດ້ເນາະ. ຍັງໃຊ້ງານຢູ່ ເພາະວ່າຍັງເຫັນຮອຍຕຳເຂົ້າຍັງໃໝ່ໆຢູ່. ອໍ ລອງເຮັດເບິ່ງແມ່ເຖົ້າ. ເອົາເບິ່ງ ເບິ່ງແມ່ເຖົ້າຕຳເຂົ້າເນາະ. ອໍ ເຖົ້າເຈ້ຄົນນ້ອຍ ເຈ້ຫຼານເດ້ ຕຳເຂົ້າເດ້. ນີ້ເນາະ ອັນນີ້ກໍແມ່ນຄົກຕຳເຂົ້າແບບສະໄໝດັ້ງເດີມ ສະໄໝເກົ່າແຕ່ກີ້ນະ. ພໍດີມາເຫັນແມ່ເຖົ້າຕຳ ເຈ້ຫຼານໄດ້ຕຳເຂົ້າເດ້. ໂອ້ ນີ້ໂຮງສີເຂົ້າກໍມີເດ້ນີ້. ອັນນີ້ກໍແມ່ນນະ ແຕ່ວ່າຄັນຕຳໜ້ອຍນີ້ໄດ້ຕຳເອົາເນາະ. ບໍ່ຕຳເຂົ້າບໍ່ແມ່ເຖົ້າ? ເບິ່ງແດ່ເດີ. ນີ້ເບິ່ງຄົກຕຳເຂົ້າແບບດັ້ງເດີມ ມີໝົດເນາະ ແຕ່ລະຫຼັງເຮືອນເນາະ. ເຮືອນຜູ້ໃດກໍມີອັນນີ້ໝົດເນາະ. ອັນນີ້ເຮືອນແມ່ເຖົ້າຕິ? ຕຳທຸກມື້ບໍ່ ຕຳເຂົ້ານີ້? ຕຳທຸກມື້. ຍັງ ຄັນຕຳໜ້ອຍແລ້ວກໍຕຳເອົາເນາະ ຄັນຫຼາຍແລ້ວສີເອົາ. ລອງຕຳເບິ່ງ. ອັນນີ້ກໍເປັນຄົກຕຳເຂົ້ານະ ເຫັນບໍ່? ຄົກຕຳເຂົ້າຢູ່ຕີນຂັ້ນໄດແບບນີ້ເລີຍ. ນີ້ກໍເປັນຟືນໄວ້ຢູ່ນີ້ເນາະ. ຄົກຕຳເຂົ້າກໍຈະຢູ່ນີ້. ນີ້ກໍຂຶ້ນໄດຂຶ້ນເຮືອນ. ອັນນັ້ນກໍເຮືອນໃຫຍ່. ອັນນີ້ກໍເຮືອນຄົວເນາະ. ໃນທາງຂຶ້ນໄດ ມີຄົກຕຳເຂົ້າຢູ່ຕີນຂຶ້ນໄດແບບນີ້. ໂອ້ ຄັກເລີຍ. ລອງເບິ່ງ. ຢຽບເບິ່ງນະ. ເອົາມືຈັບນີ້ເນາະ. ເອົາມືຈັບເບິ່ງນີ້ ແລ້ວກໍຢຽບ. ອຶບ ແລ້ວກໍວາງ. ປະມານນີ້. ໂອ້ ບັນຍາກາດຕອນແລງເນາະ. ຕອນນີ້ເລີ່ມແລງແລ້ວເດ້ 2 ໂມງ. ອໍ ຕຳເຂົ້າໃຫ້ເບິ່ງເດ້. ໂອ້ ນີ້ເຂົ້າເປືອກ ນີ້ເຂົ້າເປືອກເນາະ ຕຳເອົາ. ເອີ ບັດນີ້ເບິ່ງໄດ້ເນາະ ຕຳເຂົ້ານີ້ ບໍ່ໄດ້ເບິ່ງດົນລະ. ເອີ ເອົາຕຳນະຊັ້ນເນາະ. ເອົານະ ເອົານະ ຢຽບບ່ອນນີ້ເນາະ. ດຽວນີ້ເອົາເຂົ້າເປືອກໃສ່ຄົກແລ້ວກໍຕຳບ່ອນນີ້ ຢຽບວາງ. ນີ້ເປັນແລ້ວນີ້. ຕຳເຂົ້າ ຕຳເຂົ້າເລີຍ. ແບບນີ້ເນາະ ວິທີການຕຳເຂົ້ານະ. ໄປເບິ່ງເອື້ອຍເພິ່ນຕຳເຂົ້າ ເອື້ອຍເພິ່ນອາຍ. ຢູ່ໜ້າເຮືອນແຕ່ລະເຮືອນແຕ່ລະຫຼັງນີ້ຈະມີອັນແບບນີ້ໝົດເລີຍ ເປັນຮີດຄອງເນາະ. ຖ້າວ່າເປັນຊົນເຜົ່າລາວລຸ່ມກໍຈະແຕ່ງເປັນສານພະພູມ ຫຼືວ່າພາສາໄທເອີ້ນສານເຈົ້າທີ່ນະ. ແລ້ວນີ້ຊົນເຜົ່າໄປນະ ກໍເລີຍເຮັດລ້ຽງຜີເນາະ ຜີເຮືອນຫັ້ນນະ ປະມານນີ້ເນາະ ຕາມຮີດຄອງ. ຢູ່ນີ້ກໍແມ່ນບ່ອນຕັກນ້ຳເນາະ. ນີ້ແຕ່ລະຈຸດແຕ່ລະບ່ອນກໍມີນ້ຳກອກແບບນີ້. ເຮືອນຜູ້ໃດຢູ່ໄກກໍສະບາຍໄດ້ມາຕັກນ້ຳນະ ບໍ່ໄດ້ແບກ ບໍ່ໄດ້ຫາບໄປໄກ. ນ້ຳອອກບໍ່ຢູ່ນີ້ນະ? ບໍ່ອອກອະ? ໄດ້ຖ້າມັນຕິ. ເຢັນເນາະ ນ້ຳຢູ່ນີ້ເນາະ. ເຮືອນຜູ້ໃດຢູ່ມໍ່ສະບາຍເນາະ ບໍ່ໄດ້ແບກໄປໄກ. ກວ້າງຂະໜາດໝູ່ບ້ານນີ້ ກວ້າງແທ້ກວ້າງວ່າ. ເມື່ອກີ້ບ່າວຫຼັງຂີ່ລົດໄປຈົນສຸດພຸ້ນນະ ຂີ່ລົດໄປຕາມຈອມພູນີ້ ຕາມໝູ່ບ້ານນີ້ແຫຼະ ລົງໄປຈົນຮອດຕີນພູພຸ້ນນະ ເມື່ອກີ້ນະ. ປ້າ ກວ້າງແທ້ກວ້າງວ່າ. ເບິ່ງໃນກ້ອງຄືທຳມະດາ ແຕ່ວ່າມາຕົວຈິງນີ້ຂີ່ລົດຈົນວ່າເມື່ອຍ ຂຶ້ນດອຍຊັນເນາະ ທາງກວ້າງ. ດຽວມາຮອດນີ້ກໍຂອບໃຈເນາະ ພໍ່ແມ່ພີ່ນ້ອງທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງ ມາໃຫ້ກຳລັງໃຈເນາະ ຕັ້ງແຕ່ຕົ້ນຈົນຈົບຄລິບເລີຍ. ຈັ່ງໃດກໍຂອບໃຈຫຼາຍໆເນາະ.